ສະບາຍດີພີ່ນ້ອງ ສະບາຍດີ. ມາເບິ່ງສະພາບອາກາດມື້ນີ້ ຝົນກະຕົກປ່ອຍໆ ພີ່ນ້ອງ. ອັນນີ້ຄືທາງຢູ່ໜອງອຽນ. ປົກກະຕິພີ່ນ້ອງ ທຳມະດາຝົນຕົກລິນມັນກະຕ້ອງ ທາງກະເປັນແບບນີ້ແຫຼະ. ອຸ້ມອີ່ຫຍັງດີ ອຸ້ມອີ່ຫຍັງອັນໃດນີ້? ເຈົ້າຄືອຸ້ມລູກນີ້ນະ? ໂອ້ ໄປສານສາດບໍ່? ໂອ້ ນີ້ທາງໂຕນີ້ກະທາງໄປໜອງແຕເດີພີ່ນ້ອງເດີ. ທາງໄປໜອງແຕ ມັນຊິມີຢູ່ປະມານສາມແຍກ. ອັນນີ້ຄືບ້ານໜອງອຽນ. ມາຣີວິວບ້ານໃຫ້ພີ່ນ້ອງເບິ່ງ ໜອງອຽນພີ່ນ້ອງ. ທາງນີ້ກະຊິໄປໂພນສູງພີ່ນ້ອງ. ນີ້ທາງຮອບບ້ານ ເພາະວ່າບ້ານຢູ່ຊ້າຍມືພີ່ນ້ອງ ຊ້າຍມືອັນທີ່ເປັນບ້ານ. ນີ້ທາງໄປໜອງແຕພີ່ນ້ອງ ທາງໄປໜອງແຕນີ້ ເຂົ້າໄປນີ້ ພາພີ່ນ້ອງເບິ່ງ ພາພີ່ນ້ອງຊົມເບິ່ງ. ແຕ່ບ້ານໜອງອຽນນີ້ ເລົ້າເພິ່ນບໍ່ໄດ້ ທາງໜ້າທີ່ແນມເຫັນນະ ມັນເປັນເລົ້າເບິດ 30-40 ຫຼັງ ກະຖືວ່າເພິ່ນເອົາອອກມາໄວ້ຕ່າງຫາກເລົ້າພີ່ນ້ອງ. ນີ້ທາງໄປບ້ານນ້ອຍ ຫຼືວ່າຂຶ້ນພູ ທາງໄປບ້ານນູນໜູຄຳ. ທາງໂຕນີ້ກະຊິໄປຢູ່ໜອງແຕພີ່ນ້ອງ ທາງໜອງແຕ. ຕົ້ນຢາກະມີຫຼາຍເດີພີ່ນ້ອງເດີ ຢາກະມີຫຼາຍ. ອັນນີ້ກະຄືຖຽງນາເພິ່ນພີ່ນ້ອງເອີຍ ເຂົ້າບ້ານໜອງອຽນ ຄືພີ່ນ້ອງເຫັນ ທີ່ພີ່ນ້ອງເຫັນນີ້ກະມີແຕ່ເລົ້າເຂົ້າເບິດພີ່ນ້ອງເອີຍ. ສຳລັບຄລິບນີ້ກະຝາກກົດຕິດຕາມແດ່ເດີພີ່ນ້ອງເດີ ຢູທູບຂອງໝໍເປ ໄຊຍະວົງ ພີ່ນ້ອງ. ສະບາຍດີ.